ລົດຕັ້ງແຕ່ຄາວຢູ່ບ້ານແຕ່ກີ້ ແຕ່ຄາວອັນບ່າວເກັ່ງເພິ່ນກໍໄດ້ຂີ່ຮຽນໜັງສືແຕ່ກີ້ຢູ່ບ້ານ ແຕ່ຄາວຊື້ໃໝ່ເນາະ. ແລ້ວກໍລຸ້ນເອື້ອຍ ເອື້ອຍກໍໄດ້ຂີ່ຄັນນີ້ນະ. ແລ້ວວັນນີ້ພໍ່ສາວແຫຼມນ້ອຍລະເອົາມາໃຫ້ສາວແຫຼມນ້ອຍຂີ່ຢູ່ພີ້ ເພາະວ່າລົດຄັນໜຶ່ງພໍ່ອ້າຍທຽວເພິ່ນເອົາໄປເຮັດງານເດ້ ສາວແຫຼມບໍ່ມີລົດຂີ່ ເພິ່ນເລີຍຂີ່ລົງມາສົ່ງ. ແນວປິດຕາລ້ຽວ ແນວ ອັນນີ້ນະ ອັນນີ້ນັ້ນແນວ ມີຮ່ອງນ້ຳໃຫ້ມັນແລ້ວກໍພໍ ເຮັດຮົ້ວໄມ້ອ້ອມໄວ້ກໍໄດ້. ໄດ້ຢູ່ບໍ່? ປ້າ ຈົນຍາວ ອັນ ຄືວ່າຫາດຸຢູ່ ກໍຄືວ່າປົ່ງຢູ່ເດ້ພີ່ນ້ອງເອີຍ. ປ້າໂທ້ ໃນໃສ ໃສນ້ອງໄຜ່ນະ? ເມື່ອຍ ກຳລັງຍ່າງມາ ກຳລັງຍ່າງອອກມາພີ່ນ້ອງ. ໂດຍ ສະບາຍດີເດີພີ່ນ້ອງເດີ ຝົນຕົກແລ້ວພີ່ນ້ອງ. ໂອ້ຍ ຕາກເຄື່ອງໄວ້ນະແມ່ ເຄື່ອງອັນພໍ່ກັບແມ່ເພິ່ນ ພໍ່ກັບແມ່ເພິ່ນມາຕາກໄວ້ນີ້ ມັນບໍ່ມີບ່ອນຕາກ ຝົນຕົກທຸກມື້ໂພດ. ສະບາຍດີເດີ ຝົນຕົກ ຝົນຕົກ ສະບາຍດີເດີພີ່ນ້ອງເດີ ຄືລົມບໍ່ ລົມດັງ ບໍ່ໄດ້ຍິນເດ້ພີ່ນ້ອງ ແຕ່ເຊົ້າຍັງສວຍ ໄປໃສບໍ່ໄດ້ ທຸກຄົນມາແຕ່ເກັບຫອຍແລ້ວພີ່ນ້ອງ ວ່າຊິໄປຫາໜໍ່ໄມ້ ຫອຍໄວ້ ຫາໜໍ່ໄມ້ມາເຮັດໜໍ່ໄມ້ຖົງຕື່ມກັນ ເພາະວ່າຝົນຕົກ ໄປໃສກໍບໍ່ໄດ້. ເຄື່ອງອັນແມ່ນ້ອງພິມພາເພິ່ນຕາກໄວ້ພີ່ນ້ອງ ກໍເລີຍເຕັມຢູ່ນີ້. ຝົນຕົກ ກຳລັງຖືເຄື່ອງຊິເຂົ້າປ່າແລ້ວ ເພິ່ນວ່າຝົນມາ ຢ້ານຝົນເຊົາພຸ້ນລະບັດນີ້. ເອະ ບໍ່ນາ ຢ້ານມັນມາເປັນບາດຫ້ວຍຊື່ ໆ. ມື້ເຊົ້ານີ້ກໍຕົກແຮງເຕີບເນາະ ຫຼາຍເທື່ອເຕີບແລ້ວ. ເອົາອ້າຍເທວໄປໂຮງຮຽນມື້ເຊົ້ານີ້ກໍເສື້ອກັນຝົນໃສ່ ແລ້ວກໍເຫັນແຕ່ຕາຫໍ່ອັນນີ້ໄວ້ ຄັນຊິບໍ່ໄປສົ່ງກໍຂາດໂຮງຮຽນຫຼາຍມື້ແລ້ວ ຢ້ານເພິ່ນລຶ້ງຫັ້ນນະ. ເລີຍເລີ່ມໄຄແດ່. ຫັ້ນມາອີກແລ້ວພິມ ນັ່ງກໍຈອດຢູ່ພີ່ນ້ອງນີ້ ຢາກໄປນຳ ເຂົາໄປໃສກະຫັ້ນເດ ເຂົາໄປໃສກະຢາກໄປນຳເຂົາ. ບ່າວເກັ່ງໄປໃສກະໄປນຳ ໄປຫາໜໍ່ໄມ້ເຊົ້ານີ້ ຮອບທຳອິດກະໄປ. ໄດ້ແຕ່ເວລາໄປຫາຫອຍແນວໜຶ່ງພີ່ນ້ອງເອີຍ ຝົນເຊົາຕົກອີກແລ້ວ. ໄດ້ແຕ່ເພິ່ນໄດ້ໄປຫາຫອຍມື້ເຊົ້ານີ້ ໄດ້ຫຼາຍເຕີບຢູ່. ແຕ່ກີ້ພາກັນນັ່ງຢູ່ພຸ້ນພີ່ນ້ອງ ຕູບນ້ອຍພຸ້ນແຫຼະ ແຕ່ວ່າມັນຕົກແລ້ວກໍຍ້າຍມາພີ້. ໄປໃສກໍຍາກ ເປັນທິດໜຶ່ງເລີຍເດີພີ່ນ້ອງ ຕົກລຽນມື້ເລີຍ ຕົກທຸກມື້. ເຂດອື່ນກໍ ແຂວງອື່ນນະ ບາງບ່ອນກໍມີຖ້ວມແດ່ຄືກັນຢູ່ພີ່ນ້ອງ ໄຫຼບໍ່ທັນ ຫຼືວ່ານັ້ນກໍຖ້ວມ. ໄປໃສຈັ່ງວ່າຢາກໄປນຳນະ? ເວົ້າເລື່ອງໄປຫາກິນ ມັນກໍຢາກໄປນຳ. ເອີຍ ລົດຄັນນີ້ນະ. ຂີ່ລົດຄັນນີ້ໄປພີ່ນ້ອງເອີຍ ມັນຈັ່ງຈອດໄວ້ໃສກໍໄຄແດ່ ບໍ່ຫ່ວງປານໃດ. ລົດຕັ້ງແຕ່ຄາວຢູ່ບ້ານແຕ່ກີ້ ແຕ່ຄາວອັນບ່າວເກັ່ງເພິ່ນກໍໄດ້ຂີ່ຮຽນໜັງສືແຕ່ກີ້ຢູ່ບ້ານ ແຕ່ຄາວຊື້ໃໝ່ເນາະ. ແລ້ວກໍລຸ້ນເອື້ອຍ ເອື້ອຍກໍໄດ້ຂີ່ຄັນນີ້ນະ. ແລ້ວວັນນີ້ພໍ່ສາວແຫຼມນ້ອຍລະເອົາມາໃຫ້ສາວແຫຼມນ້ອຍຂີ່ຢູ່ພີ້ ເພາະວ່າລົດຄັນໜຶ່ງພໍ່ອ້າຍທຽວເພິ່ນເອົາໄປເຮັດງານເດ້ ສາວແຫຼມບໍ່ມີລົດຂີ່ ເພິ່ນເລີຍຂີ່ລົງມາສົ່ງ. ແນວປິດຕາລ້ຽວ ແນວ ອັນນີ້ນະ ອັນນີ້ນັ້ນແນວ ແນວຫຍັງ? ລັອກໄວ້ ມັນຫຼຸດ. ໂອ້ຍ ຊິຄຸໄດ້ຂີ່ເຈົ້າ. ລົດ ອັນນີ້ລະຂ້ອຍຂີ່ເມືອລະຂ້ອຍໂຈມໄວ້ ນ້ຳມັນລຸອອກເດ້. ຈັບໄວ້ເນາະ. ຂີ່ເມືອອັນຕັ້ງແຕ່ຊ່ວງມາອັນເຮືອນດອງນ້ອງແລຫັ້ນເດ້. ແລ້ວບັດນີ້ມັນມືດລະຕາມັນບໍ່ຮຸ່ງ ຂ້ອຍກໍຂີ່ໂຕນຂີ່ຫີນເມືອນຳທາງ ແລ້ວຫຼຸດອອກ. ໄປແລ້ວກໍລັອກຄໍ ພໍ່ອ້າຍທຽວ ພໍ່ອ້າຍທຽວກໍເລີຍແປງໃຫ້ນີ້. ເອົາແນວລັອກໄວ້ຕິ. ແຕ່ກີ້ຍັງດີ ຂີ່ໄປຊື້ສີປະມານ 10 ກວ່າຫຼັກເລີຍ ທັງແບກ ຫົນທາງເນາະ. ບໍ່ໄດ້ເອົານີ້ໃສ່ເລີຍ ສີມັນເຕັງ ມັນໜັກ ຖັງໃຫຍ່ ມັນແຕກອອກເລີຍ. ແຕ່ມັນຍັງຂີ່ດີຢູ່ພີ່ນ້ອງ. ແລ້ວເອົາຫາງປາ. ແຕ່ພຽງແຕ່ບໍ່ມີຕາລ້ຽວ ຕາໜ້າຕາຫຼັງຊື່ໆ. ໄປພີ່ນ້ອງ ໄປນຳກັນ. ລາວໂຕອັດຕະໂນມັດບໍ່ແຮງເລີຍ. ມັນລະບໍ່ຮູ້ຈັກແຫຼະ. ໂອ້ ສາຍໄຟມັນຂາດ ມັນຂາດ ໄຟເປືອກມັນໄຫຼໄປ. ຕັດສາມພີ່ນ້ອງ ຢາກວາງໄວ້ ເອົາລົດອັນນັ້ນໄປກໍໄດ້. ເອົາໜໍ່ໄມ້ມາເຮັດໜໍ່ໄມ້ຖົງໄວ້. ເອົາໂສ້ໄປຍັງໄຄແນ່ນອນເນາະ. ໂອ້ ກໍບໍ່ຄັກແລ້ວ ໂສ້ກໍບໍ່ຄັກແລ້ວ ລົດພັດຄັນລະເທົ່າໃດໝື່ນເທົ່ານັ້ນ. ເສຍໄປໜ້າເດ້. ປ່າເນາະ ເຂົາຕີເພື່ອເຂົາປ່າໄດ້ນະ. ຕຽມພ້ອມແລ້ວຊວນເນາະ. ບໍ່ໄດ້ລົງແຊມນາ ບໍ່ລົງລະບໍ່ມື້ນີ້ຊະ? ສະບາຍດີພີ່ນ້ອງ ເຮັດຫຍັງເນາະ? ໂອ້ຍ ບໍ່ໄດ້ຢູ່ໃດ ນັ່ງຄືເຮັດຄືລ່າງຊົງ ແລ້ວຄືນັ່ງຄືໝໍດູນີ້ເທິງພຸ້ນ. ຕັດກ້ອງຂ້ອຍບັດມັນມືດ ກີ້ນີ້ໄຫວໄປຫາປ້ານາງ ຂ້ອຍບໍ່ເຫັນ ລືມເບິ່ງໜ້າ ດີໆໄດ໋. ໄປຫາທາງເກົ່າພຸ້ນແຫຼະພີ່ນ້ອງ ຖ່າຍໄປເລີຍຕັ້ງແຕ່ທາງໄປພີ້ ທາງກະເນາະ ໃຜແຕ່ວ່າທາງນີ້ມັນດີ ທາງນີ້ລົງມານີ້ບໍ່ໄດ້ ທາງເຂົ້າເມືອງ ທາງເຂົ້າເຮືອນແຮງກະເຕັມ. ໂອ້ຍ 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 ໃນເທິງໂນນນີ້ນະ ອຸ້ຍ ຫຍັງ ນີ້ໆ ໂນນມັນເຂົາຖົມໃໝ່ນີ້ແຫຼະ ຊິຫຼິ້ນໝາກຕະແລ ເປັນຫຍັງ ໂອ້ຍ ຂີ່ຊື່ໆ ຂຶ້ນໃນນັ້ນຢູ່. ບໍ່ ຢ້ານ ຢ້ານແຮງເລີຍ ເຮັດໃສ່ໄດ້ອີກ ອັນນີ້ໄຂ່ ອັນວ່າມັນຕົກລົງນີ້ ອັນນີ້ບໍ່ ຍັງບໍ່ໄດ້ຮູ້ ໄຂ່ງູເຫຼືອມ ໄຂ່ງູເຫຼືອມ ໄຂ່ຫຍັງ ຝົນພີ່ນ້ອງເອີຍ ຕົກຢູ່ເບິດມື້ເບິດເວັນກໍໄດ້ນະ. ຂີ່ລົດຄັນເກົ່ານີ້ມັນຄັກ ຮະ ຂຽນວ່າ ທາງໄປບ້ານເດີ ເບິ່ງເດີ ຢ້ານມີລົດ ໂອ້ ເບກຢູ່ຄັກ ເບກຢູ່ຄັກແລ້ວ ເບກຂ້ອຍ ເພິ່ນຈົນເອົາງົວຂຶ້ນແລ້ວເນາະ ໄມ່ໃຊ່ ພວກເຂົາໄລ່ງົວເມືອ ບັນຍາກາດດີ ບັນຍາກາດສົດໃສ ຝົນຕົກກໍບໍ່ຮູ້ວ່າຊິເຮັດຫຍັງ ມີເຂົ້າປ່າ ໄດ້ຫອຍເລີຍເດ້ ມື້ເຊົ້ານີ້ຫຼາຍເຕີບ ໄດ້ຫຼາຍເຕີບ ຫອຍແຊບໄດ໋ນັ້ນນະ ມັນໜັກໄດ໋ ໝາຍຄວາມວ່າເຮົາຕິດນັ້ນ ແຕ່ວ່າ ເປັນໂລປາຍ ໂລປາຍ ໂລໜຶ່ງ 30 ປາຍ ໄດ້ 20 ປາຍ ແຕ່ວ່າເຮົາຕິດຂາຍຢູ່ຕິ ປ້າເຫັນນັ້ນ ໄດ້ຍິນແຕ່ແມ່ເວົ້າເນາະ ເຫັນແມ່ທຳຄລິບໄປຫາ ຫອຍໂຂງ ຫອຍໂຂງ ສອງ ມັນແຊບ ມັນກໍບໍ່ໄດ້ຍາກ ເອົາຕາຫຍັງອອກ ດຳນາຊິແລ້ວບໍ່ໄດ້ ໄດ້ບັດ ຊິແລ້ວ ແຕ່ຊ່ວງໜຶ່ງເຂົາຖ້ານ້ຳ ມາເລີຍຊິແລ້ວເລີຍ ເຂົາຖ້ານ້ຳດຳໄດ້ເດ້ ໝາກເດື່ອພີ່ນ້ອງ ຖ້າຢາກໄດ້ໝາກເດື່ອນີ້ພີ່ນ້ອງມາຂໍນຳລາວກໍບໍ່ ລາວໃຫ້ກິນຢູ່. ແຕ່ກີ້ຂ້ອຍບໍ່ເຄີຍວ່າທ່ຽວວ່າມັນສອດນາເອື້ອຍເພັງແນວນີ້ນະ ຂ້ອຍບໍ່ໄດ້ ຮອດເລີຍ ອັນນີ້ມັນສອດເນາະ ທາງຂຶ້ນໄປພຸ້ນແຫຼະ ແຕ່ວ່າບໍ່ເຄີຍຂີ່ຂຶ້ນມາພຸ້ນ ທາງບໍ່ໄດ້ເຄີຍໄປຮອດພຸ້ນບໍ່? ບໍ່ເລີຍ ອ້າຍ ໃນນ້ຳນີ້ ນ້ຳໄຫຼທັນໆ ຊົງຊິປາບືນເນາະ ເຂົາໃຫຍ່ ຊົງຊິປາບືນ ໂອ້ ມີງົວ ມີງົວສ່ຳນີ້ນີ້ ໂອ້ ໂອ້ ສ່ຳຊິລ້ຽງ ສ່ຳຊິໄປ ອັນນີ້ມີເດີ່ນກວ້າງໆ ຈັກເຮັກຕາ 1-2 ເຮັກຕາ ເຮັດຮົ້ວອ້ອມໄວ້ ມີໜອງນ້ຳ ມີໜອງນ້ຳໃຫ້ມັນແລ້ວກໍພໍ ເຮັດຮົ້ວໄມ້ອ້ອມໄວ້ກໍໄດ້ ແມ່ນຍັງແຕ່ທາງນີ້ບໍ່ທັນດຳເລີຍ ກຳລັງຄາດ ກ່ອນມາຫາໜໍ່ໄມ້ ບັດນາງນ້ອຍມາດຳໃນຫ້ອງນະ ມັນຍັງຢູ່ບໍ່ລືມ ອືດ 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 ໂອ້ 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 ລົດມັນແຮງຢູ່ນະ ອັນນີ້ລາວມາດຳມັນກໍງາມແລ້ວນີ້ ເຂົາເຈົ້າເອົາເລີຍນະ ຂ້າມໄດ້ຢູ່ບໍ່ນີ້ ລົງ ລົງ ເບິ່ງຂ້ອຍຊິລົງນີ້ ໄອ້ຫົວທຽນມັນແຮງບໍ່ດີຫະ ຖືກນ້ຳໜ້ອຍໜຶ່ງມັນດັບ. ພີ່ນ້ອງເອີຍ ຍ່າງ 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 ຫົວຄັນຜົວຕົວເອງ ຫົວຄັນຜົວຕົວເອງ ປ້ອ ງົວລາວຊິມາໂຕໃຫຍ່ແທ້ນີ້ ຝົນກໍຊິຕົກອີກແລ້ວພີ່ນ້ອງເອີຍ ເບິ່ງແດ່ນີ້ ເຂົ້ານະແມ່ ຫາຢູ່ນີ້ແຫຼະ ຫຼືໄປຫາທາງໃດ? ບໍ່ ກໍໄປນຳກັນຫັ້ນແຫຼະ ຢູ່ໃສ? ໂອ້ ຜູ້ຊິເຂົ້າໃນພຸ້ນບໍ່ໂຕນັ້ນ? ເອີ ຊິຖ່າຍຢູ່ລົດ. ໄປເບິ່ງນະແມ່ ເພື່ອຊິເຂົ້າໄປ ມັນມີກໍໜໍ່ໄມ້ຢູ່ຫັ້ນສອງສາມກໍ ຊິຖ່າຍຢູ່ນີ້ນະ. ໄປນີ້ແຫຼະ ຊິຖ່າຍນີ້ແຫຼະ ກະເທີນ ມັນບໍ່ໄດ້ຫຼາຍກໍປານໃດເລີຍ ບໍ່ຢາກເຂົ້າໄປ. ແມ່ນຫຍັງ? ປ້າ ນີ້ເນາະ ງົວລາວຄັກໆນີ້. ກະອ້ວນຢູ່ສ່ຳນີ້ເນາະ. ອ້ວນຫັ້ນແຫຼະ ຈົນວ່າບໍ່ໄດ້ໂກນຈັກດີ້ງົວລາວນະ ມັນອ້ວນໄດ໋ ຄັນມັນ ບໍ່ຄືຄົນ. ຖ້າງົວໃດໂຕໃດມັນຈ່ອຍ ກົ້ນມັນຊິໂກນ ເຈົ້າສັງເກດໂລດ ອັນນີ້ກົ້ນມັນຕູນຫະ. ມາຖ່າຍບັນຍາກາດໃຫ້ເບິ່ງພີ່ນ້ອງ. ຖ້ານ້ອງໄຜ່ກັບນ້ອງຊາຍເພິ່ນເຂົ້າໄປຫາທາງໃນ ປະມານກໍສອງກໍ ໄວ້ນີ້ ນີ້ນະ ເອີ ໄວ້ແຖວນີ້ແຫຼະ. ນ້ຳມັນຖ້ວມເບິດນີ້ແຖວໃນນີ້. ໄປ ເຂົ້າໄປບັດນີ້. ຖ້າຈະເພິ່ນອອກມາພີ້ແລ້ວຈັ່ງໄປຫານຳກັນ. ບັນຍາກາດດີອີ່ຫຼີ. ໄດ້ກະໂບກຜູ້ຫຼານໄດ໋ພີ່ນ້ອງ ເພາະວ່າມີແມ່ FC ເພິ່ນກະຄອມເມັນບອກຢູ່ຫຼາຍເທື່ອ ເຫັນເພິ່ນໄປກ້ານແຕ່ລະເທື່ອບໍ່ໃສ່ ດຽວນີ້ໃສ່ບໍ່ໄດ້ປົດ ໃສ່ເລີຍ ໄປທາງໃດກະໃສ່ແຕ່ເກີບ ໄປໃສກະໃສ່ ໄປຮ້ານໄປໃສກະໃສ່ແຕ່ເກີບ ອັນນີ້ ກະສະບາຍຂຶ້ນເດ້. ກັນປວກກັນສົລະພິດໄດ້ຢູ່ພີ່ນ້ອງເອີຍ ພໍບໍ່ຢຽບນ້ຳນີ້. ເຮົາຊິເພິ່ນເຂົ້າໄປຫາໜໍ່ໄມ້ທາງໃນພຸ້ນກ່ອນ. ປ້າ ອ້ວນຄັກ ພີຄັກອີ່ຫຼີງົວລາວນີ້. ຝົນກະຕົກມາຕະຫຼອດເວລາພີ່ນ້ອງເອີຍ. ນ້ອງໄຜ່ກັບນ້ອງຊາຍນະເຂົ້າປ່າໜໍ່ໄມ້ ກະເລັມນ້ອຍຢູ່ລົດຖ້າ ເພາະວ່າຖ້າຈຸເພິ່ນອອກມາພຸ້ນແຫຼະ ຈັ່ງຊິເຂົ້າປ່າເບື້ອງນີ້ນຳກັນ. ເຂົ້າໄປເບື້ອງນັ້ນກໍໜໍ່ໄມ້ບໍ່ຫຼາຍປານໃດ ມັນມີກໍສອງກໍນັ້ນແຫຼະ ແຕ່ມັນຢູ່ໃນ ແຕ່ຄວາມໝາຍຄົນບໍ່ເຂົ້າ ແລ້ວມັນຊິມີ ມັນຢູ່ໃນໃນພຸ້ນ ເພາະວ່າສົງໄສກໍທີ່ຈຸເພິ່ນເຄີຍໄດ້ໜໍ່ມັນໃຫຍ່ໆຫັ້ນແຫຼະ ຈຸເພິ່ນເລີຍເຂົ້າໄປ ສາວເລັມນ້ອຍກໍເລີຍບໍ່ເຂົ້າໄປ ເຂົ້າໄປຫຼາຍຄົນຫັ້ນນະ ເລີຍຖ້ານ້ອງໆຢູ່ພີ້. ປ້າ ຝົນຕົກພີ່ນ້ອງ ລີ້ຢູ່ໃນຮົ່ມ ໃນກະເພື່ອຍໄມ້ໄຜ່ນີ້ແຫຼະ ເພື່ອຍກໍໜໍ່ໄມ້ ຖ້າຢູ່ນອກພີ້ພີ່ນ້ອງເອີຍ. ໃຫ້ຈຸເພິ່ນເຂົ້າໄປໃນ ມານຳກັນພີ່ນ້ອງເອີຍ. ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ ຍັງຕົກບໍ່ຢູ່ບໍ່ເຊົາຢູ່ພີ່ນ້ອງ ຝັ່ງລາວ ສະຫວັນນະເຂດນີ້ ລິນເລື້ອຍໆ ທຸກມື້ທຸກຄືນ. ອາໂທ້ ໂພດວ່າຝົນຕົກ ໄດ້ຕົກດີພີ່ນ້ອງເອີຍ. ຊຸເພິ່ນກໍຊິເຂົ້າຫາໜໍ່ໄມ້ໄລ່ແດ່ ຝົນຫ້ວຍແລ້ວກໍເຂົ້າຫາໜໍ່ໄມ້ໄລ່ອີກ ໄປເຮັດໜໍ່ໄມ້ທົ່ງໄວ້ຍາມແລ້ງ. ຊຸເພິ່ນພັດພໍໄດ້ໄວ້ເຮັດຢູ່ເຮັດກິນພີ່ນ້ອງ ຍາມແລ້ງມາເຮັດວຽກເຮັດງານ ຍາມແລ້ງຫາໜໍ່ໄມ້ມັນກໍອຶດ ໜໍ່ໄມ້ໂຕເພິ່ນປູກໄວ້ກໍມີດອກພີ່ນ້ອງ. ຫາກຄືເຮືອນສາວເລັມນ້ອຍກະ ລາງເທື່ອກະຍາມຢາກກິນພັດມັນກະປົ່ງບໍ່ທັນຄືກັນເດ້ພີ່ນ້ອງເອີຍ. ໜໍ່ໄມ້ທົ່ງໄວ້ຕື່ມນຳແດ່ ພໍໄດ້ແກງ ມີວຽກມີງານກະພໍໄດ້ເຮັດຢູ່ເຮັດກິນນະພີ່ນ້ອງ. ຍາມແລ້ງຍາມຫຍັງລົງວັດລົງວາກະພໍໄດ້ຕື່ມໄດ້ແຖມກັນຢູ່ໄດ໋. ມີວຽກມີງານເຮັດຕູບເຮັດຟາມ ເຮັດອັນນັ້ນອັນນີ້ໃນເຮືອນໃນຊານກະພໍໄດ້ແກງຊຸມສູ່ກັນກິນ ແກງໜໍ່ໄມ້ໄລ່ ໜໍ່ໄມ້ທົ່ງກະແຊບຄືກັນພີ່ນ້ອງ ເຮັດໄວ້ກະໄດ້ ຊື້ໝູ່ກະແພງຄືກັນຫັ້ນແຫຼະ ໜໍ່ໄມ້ກະໄດ້. ຝົນຕົກພີ່ນ້ອງ ຖ້າຫານ້ອງໆຢູ່ນອກ ເອົາລົດແດງມາ ມັນທາງເປື້ອນໂພດພີ່ນ້ອງເອີຍ. ລົດລຸຍຕົມຄັນນີ້ພໍໄດ້ຂີ່ບຸໄປຢູ່ ໄປຫັ້ນໄປນີ້ກະໄດ້. ຝົນເຊົາແລ້ວພີ່ນ້ອງ ບາດນີ້ນັ່ງຖ້າຈຸເພິ່ນຢູ່ນອກພີ້ ລາວເກັ່ງກຳລັງມາ ຈຳພໍໄດ້ຍິນສຽງເກີບໂບກດັງກຸບກຸບກຸບຢູ່. ຈຸເພິ່ນພາກັນໃສ່ເກີບອັນນີ້ໄດ໋ ເພາະວ່າແມ່ FC ເພິ່ນແນະນຳໃຫ້ໃສ່ພີ່ນ້ອງເອີຍ ຢ້ານງູ. ຈຸເພິ່ນກະໃສ່ຕະຫຼອດເວລາບາດນີ້. ໄດ້ຢູ່ບໍ່? ປ້າ ຈົນຍາວ ອັນ ຄືວ່າຫາດຸຢູ່ ກະຄືວ່າປົ່ງຢູ່ເດ້ພີ່ນ້ອງເອີຍ. ປ້າໂທ້ ໃນໃສໃສ່ນ້ອງໄຜ່ນະ? ເມື່ອຍ ກຳລັງຍ່າງມາ ກຳລັງຍ່າງອອກມາພີ່ນ້ອງ. ໄດ້ຫຼາຍອີ່ຫຼີໄດ໋ໜໍ່ໄມ້ໄຜ່ ຊ່ຳນີ້ແຫຼະ ພໍດີເຮັດໜໍ່ໄມ້ທົ່ງນັ້ນ ອັນແໜງແບບນີ້ ໜໍ່ໄມ້ຫຍັງເຂົາເອີ້ນນີ້ນະ? ບໍ່ແມ່ນໜໍ່ໄມ້ໄຜ່ນີ້ ໜໍ່ໄມ້ບົງບໍ? ໜໍ່ໄມ້ບົງ ໜໍ່ໄມ້ບົງ ແຖວປ່າ ໃນປ່ານີ້ພີ່ນ້ອງ ຢູ່ໃນພຸ້ນ. ໄດ້ຫຼາຍເຕີບ ຫຼາຍເຕີບຢູ່. ອອກມາແລ້ວພີ່ນ້ອງ ພໍດີກຽມຊິພາກັນເມືອແລ້ວ ຝົນກຳລັງເລີ່ມເຊົາ. ຕອນຈຸເພິ່ນເຂົ້າໄປນັ້ນ ຂ້ອຍນະເຊົາຢູ່ໃນພຸ່ມໄມ້ ນັ່ງເຊົາຢູ່ໃນພຸ່ມແລ້ວ ມັນຈັ່ງບໍ່ຮຳປານໃດ. ລົມກີ້ນີ້ ລົມແລ້ວກໍ ມັນຝົນຕົກລິນ ມັນຖ້ວມເບິດແຖວນີ້ ນ້ຳແຖວກໍໜໍ່ໄມ້ນີ້ ໃນນີ້ ມັນຕ່ຳ ມັນລະ ມັນເຮັດໃຫ້ໜໍ່ໄມ້ບໍ່ເກີດ ມັນຖ້ວມໂພດກັບໜໍ່ໄມ້ ມັນກໍບໍ່ເກີດປານໃດ. ກຳລັງຊິພາກັນເມືອແລ້ວພີ່ນ້ອງ ບາດນີ້ ໃຫ້ມັນແດດ ດິນສີແບບສະໝັ່ງໜ້ອຍໜຶ່ງ ແລ້ວມັນຊິພົ້ນ ບາດນີ້ໜໍ່ໄມ້ນະ. ອັນນີ້ມັນຖ້ວມໂພດ. ມາຫາໜໍ່ໄມ້ ນ້ອງໆເພິ່ນມາຫາໜໍ່ໄມ້ ມານຳກັນ. ສາວເລັມນ້ອຍບໍ່ໄດ້ເຂົ້າໄປ ຖ້າຢູ່ເພິ່ນຢູ່ນອກພີ້ ເພິ່ນເຂົ້າໄປໃນໆພຸ້ນ ຢູ່ນອກ ຢູ່ນຳລົດຖ້າ. ບໍ່ໄດ້ຢ້ານຫຍັງດອກພີ່ນ້ອງ ຢ້ານເຂົາດູດເອົານ້ຳມັນ ເຂົາເຈົ້າຊິລັກເອົານ້ຳມັນລົດຈັກ ເພາະມັນມີທໍ່ນ້ຳມັນ ມັນເອົາງ່າຍຢູ່ພີ່ນ້ອງ ເຂົາປົດແລ້ວເຂົາກໍລັກເອົາໄດ້ນະ ກໍເລີຍວ່າຈອດໄວ້ນີ້ກ່ອນ ຖ້າຫາແຖວນອກ ອັນນີ້ກໍບໍ່ເປັນຫຍັງດອກພີ່ນ້ອງ ແຕ່ວ່ານີ້ເພິ່ນເຂົ້າໄປໄກ ກໍເລີຍວ່າຈອດໄວ້ຢູ່ນີ້ ຊິພາກັນເມືອກ່ອນພີ່ນ້ອງເອີຍ ກຽມອອກເມືອກ່ອນ. ພາກັນເມືອແລ້ວພີ່ນ້ອງ ບາດນີ້ ຂີ່ລົດອີແດງຫ້າງນີ້ແຫຼະ. ອັນຫັກແຮງແທ້ໃດ ເຫັນວ່າມັນຫ້າງນີ້ກໍໄດ້. ໂອ້ໂທ້ ພໍດີເລີຍລ້າງລົດ. ເຮີ້ຍ ເຮົາຄືພາເຮົາມາລົງຫວ່າງນີ້ວະ ພໍດີລ້າງລົດ. ໂອ້ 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 ຫາສາມເມືອຄືເກົ່າພີ່ນ້ອງ. ມີຫຍັງ? ໄປເອົາໜ່ອຍແມ. ໄປ ເຮົາໄດ້ເຂົາບິໃສ່ແຮງງາມ ລາວດຳລີດໄປຊື້ວ່າງາມ ແຕ່ຊ່ວງມັນແລ້ງພຸ້ນລະ. ເຈົ້າຊິມາອອກແລ້ວຄັບ. ໂອ້ຍ ເບກປານໃດກໍກອງອອກຍົວກ. ເອົາ ອຶດ ອີແດງ ອຶດ ອີແດງນ້ອຍ ອຶດ. ໂອ້ຍ ເຫັນດອກມັນຫ່າງ ມັນກະແຮງເດີ ແຮງກວ່າລົດໃໝ່ນະ ແຮງກວ່າລົດພໍ່ທ່ຽວຂີ່ໄປຊັ້ນນະ. ອູ້ຍ ຂຶ້ນໂນນໄດ້ຢູ່ບໍ່ ວ່າແຕ່ມັນແຮງ. ອ້າວ ເມືອພີ່ນ້ອງ ບາດນີ້ ພາກັນເມືອກ່ອນ. ໄປແຕ່ຝົນເຊົາແລ້ວ ຄົນນາລີຢູ່ໃນກົກອັນນັ້ນເດ້ ໃນກົກອັນນັ້ນ. ອຸບ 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 ເມືອກ່ອນພີ່ນ້ອງ ບາດນີ້ຈັ່ງໃດກໍຊິຂໍຈົບຄລິບກ່ອນເດີພີ່ນ້ອງເດີ. ຂອບຄຸນ ຂອບຄຸນເບິດທຸກທ່ານທີ່ໃຫ້ກຳລັງໃຈ. ສຳລັບຄລິບນີ້ກໍຂໍຈົບຄລິບ